ສະບາຍດີພີ່ນ້ອງ, ພົບກັບບ່າວໄຊຄຳ Channel ພີ່ນ້ອງ. ລ່າສຸດພີ່ນ້ອງ, ຫຼັງຈາກທີ່ພາຍຸເນາະ ໝາກເຫັບລູກໃຫຍ່ຕົກລົງໃສ່ບ້ານເຮືອນປະຊາຊົນເນາະ ທີ່ນະຄອນຫຼວງວຽງຈັນພີ່ນ້ອງ, ທຳໃຫ້ເຮືອນເນາະ ຫຼັງຄາເຮືອນຫັກເພພັງລົງມາເນາະ. ມີໄອດອລລະດັບປະເທດເຮົາພີ່ນ້ອງ ດັ່ງ ວິນ ວິວລຽມ ພີ່ນ້ອງ, ພີ່ວິນ ພີ່ນ້ອງ ມາຊ່ວຍເຫຼືອເປັນທຶນຢູ່ 200 ລ້ານກີບພີ່ນ້ອງ. ແລ້ວກໍມີໄອດອລໃນປະເທດເຮົາເນາະ ມີອັນເຈົ້ານາງຄອນເນາະ ແລ້ວກໍມີເຈ້ນາງພໍໃຈເຊໂນເນາະ, ເພິ່ນກໍເປີດຮັບບໍລິຈາກເນາະ ເປັນເງິນຢູ່ 111 ລ້ານພີ່ນ້ອງ. ອັນນີ້ແຫຼະພີ່ນ້ອງ ນ້ຳໃຈຄົນລາວເຮົາທີ່ບໍ່ປະບໍ່ຖິ້ມກັນພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມບ່າວໄຊຄຳ Channel ນີ້ເດີພີ່ນ້ອງເດີ. ຂອບໃຈຫຼາຍໆພີ່ນ້ອງ ທີ່ບໍ່ປະບໍ່ຖິ້ມກັນໃນຍາມລຳບາກພີ່ນ້ອງ.